ເມົາເພຍພີ່ນ້ອງເອີຍ ເມົາຈຸ່ມເພຍໂລດ ເວົ້າພື້ນໃຜຈີບໃຜກ່ອນບາດນີ້ ເອົ້າ ເວນກຳ. ເຮັດໄດ້ເນາະ ໝາກເຂົ້າ ບໍ່ໄດ້ແລ້ວ. ສາວຈິ້ວເມົາເພຍພີ່ນ້ອງເອີຍ ເພິ່ນຈີບກ່ອນພຸ້ນນະ ຜົວເພິ່ນກໍໄດ້. ດາວ ຟັງເອົາ ກ່ອນບໍ່ຊຸມຈີບກ່ອນ ມັນບໍ່ໄດ້. ກ່ອນຊິໄດ້ຜົວນະນະ ສາວຈິ້ວອະ. ແມ່ນ ຄົນບໍ່ໄວ້ ຄົນບໍ່ແວວເນາະ ຕາຍເຂົາໂດດມາຖາມມາເວົ້າເຮົາ ຕ້ອງໂດດຄຸບກ່ອນໂລດ ສາວຈິ້ວວ່າ ມັນຈັ່ງໄດ້ພີ່ນ້ອງເອີຍ. ຈະຢູ່ໄປຖາມເຂົາຄຸບແມ່ນບໍ່? ເອີ ເຮົາຕ້ອງຄຸບເຂົາກ່ອນໂລດ. ຜູ້ເພິ່ນຍັງໂສດນະ ເອົາສູດເອື້ອຍລາວໄປໃຊ້. ຈີບແນວໃດກໍຈີບ ບອກສູດນ້ອງດາວໄດ້ນີ້ນະ. ເວົ້າຮອດບໍ່ເປັນ ຊິເອົາໄດ້ໄປຈີບ. ບອກສູດນ້ອງດາວບາດນີ້ພີ່ນ້ອງ. ຈີບວ່າຈີບອັນ ຈີບຫໍວັນໃໝ່ ຈີບແນວໃດ? ເອົາມີດນ້ຳອ່ອນນະບໍ? ເອີ ລາວວ່າໂລດ. ລາວໄປກ່ອນ. ສຽງຫົວຫຼານເພິ່ນກໍ ອ່ະ ຖ້າໂລດເດ້. ເຮັດໃຫ້ກໍຫົວຂວັນ ເຮັດໃຫ້ຫົວຂວັນແລ້ວ. ບໍ່ຫົວໄດ້ ເພິ່ນເປັນຄົນຖ່າຍຮູບໃຫ້ເວລາຊຸມເຮົາຫົວ. ເອີ ສາວຈິ້ວຂີ້ຮ້າຍ ເຮີ້ຍ ບັກເທບມັນລັກໄດ້ ອັນນີ້ ແລ້ວມັນກໍຫົວນຳ ພາບອອກມາມັນຫົວ. ລຸງບອຍ ໂອ້ ລຸງບອຍ ໃຄຢູ່ລາວຍັງອັດປາກ. ເອົາຕິຈ້ະ ລົງເຟສເດີ. ລົງໂລດ ມັນຈັ່ງດັງ. ກິນແຊບແຮງເນາະ. ແມ່ນີ້ກໍຈະເປັນເຖົ້າເປັນອ້ວນ ມັນຫາຍຊົງໃດ. ແປະແລະຈຸກະ ສະຕິກອອກ. ມາກິນແຂ້ວມານະ. ເຮີ້ຍ ສີຊົມພູຕ້ອງອອກເລີຍທາງຫຼັງນະ. ໂອ້ຍ ມາກິນແຂ້ວມານະ. ກໍນອສີຊົມພູ. ເອົາມາເລົ່າຕໍ່ ເລົ່າຕໍ່. ຢ່າຫຼອກເລື່ອງ. ຍັງບໍ່ເຊົາ ຍັງຄອມ. ເລົ່າໄດ້ແມ່ ເລື່ອງລົມຜົວນະ. ເບິດແຫຼະ. ບໍ່ ໄປເຈີກັນຄັ້ງແລກຢູ່ໃສ? ບ່ອນເຮັດວຽກ. ປີ້ງລົດແມ່ນບໍ່? ເອີ ເຂົາໄປກຸງເທບ. ຢູ່ສູນຫຼັກ 35. ປາດໂທ້ ບ່ອນອັນສາວຈິ້ວພົບອັນຄູ່ເພິ່ນພີ່ນ້ອງເອີຍ. ໂອ້ ປາດໂທ້ ສາວຈິ້ວເພິ່ນກໍສາວພະນັກງານ. ບໍລິຫານ. ເອີ ຜູ້ ກະລ້ຽວວ່າ ເພິ່ນກໍເລີຍໄດ້ໄປພໍ້ກັນບາດນີ້. ກະລ້ຽວວ່າ ອ້າວ ເຮົາກໍເລີຍໄປເຮັດງານ. ເອີ ມັນໄປອາສາເດ້. ເອີ ເວົ້າແນວນັ້ນ. ເອີ ກໍໄປຮູ້ລາວຢູ່ຫັ້ນ. ໄປອາສາ. ແລ້ວ ເຮົາກໍເອີ້ນ ບໍ່ທັນໄດ້ເງິນເດືອນເນາະ. ສະບາຍດີອ້າຍ ຖ້າຄິດ ໄປ ກ່ອນເພິ່ນຊິລົມຫັ້ນນະພີ່ນ້ອງ. ໂອ້ໂຫ ລະດັບຫົວໜ້າເດ້. ເພິ່ນກໍຈະເປັນພະນັກງານເນາະ ເຮົາກໍເປັນອາສາສະໝັກຫັ້ນເດ້. ຖ່າຍຄລິບເອົາໂຊຈິ້ວນີ້ເດ້ ຕັ້ງດີໆ. ເອີ ສະບາຍດີອ້າຍ ເຮົາກໍວ່າ. ເອີ ສະບາຍດີອ້າຍ ເພິ່ນວ່າ. ວຽກໃໝ່ຝາກແດ່ເດີ ເຮົາກໍວ່າ. ເອີ ສອນວຽກສອນງານແດ່ເດີ ເຮົາກໍວ່າແນວນີ້ເນາະ. ເອີ ເອີ ເພິ່ນວ່າ ເບິດເລີຍ. ລາວກໍຕອບຢູ່ບໍ່? ບໍ່ແມ່ນດອກ ໃນໃຈນີ້ ມຶງບາດນີ້ມຶງ ແມ່ນບໍ່? ເລັງມາຢູ່ແມ່ນບໍ່? ມຶງແລ້ວຈະວ່າໄປເວົ້າ ໃຈວ່າ ນະ ເລັງມາຢູ່ ປະເພດນັ້ນຈັ່ງຊິເຂົ້າຫາເຂົາ. ລາວກໍຍົມເລີຍເນາະ ເວົ້າແນວນັ້ນເນາະ. ໂທ້ ຄັກຂະໜາດ. ຫົວຍົມໆ ນັ້ນລະ. ໄປຊັອດເດີ. ໄປຊັອດໂຕເດີເຮີ້ຍ. ເອີ ຊັອດກໍຊິໄດ້ນຳກັນຢູ່. ເອີ ກໍຄວນເດີກັນເດີ. ເອົາຜູ້ດຽວ. ຕີຕໍ່ໄປແລ້ວ. ໄດ້ນຳກັນເບິດ. ມັນໄດ້ແລ້ວ ເອົາຄືນ. ເຮີ້ຍ ມັນຊິຫຍາບໂພດ ຊີ້ນນະ ເອົາຄືນ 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 ເຮີ້ຍ ເອົາຄືນ ເອົາຄືນແມ່ນາງຈິ້ວ. ມັນຊິຫຍາບ ມັນຊິຫຍາບ. ຈອງມາສວດ. ເອີ ເອົາ ຈອງມາສວດ. ເອົາ ຈະຫົວຄັກ. ໄຂມັນ ເອົາຫຼາຍໆ. ແມ່ກິນເຍອະໆ ຄ່ະ ຄຸນແມ່ຈະໄດ້ແຂງແຮງ. ອີ່ມແລ້ວບໍ່? ຈີບກັນຈັກປີ? ກິນໃຫ້ມັນເບິດ ກິນໃຫ້ມັນເບິດ. ສາມບໍ່? 3 ເດືອນ. 3 ມື້ເນາະ. ປ້າ ເທີເຜີຍຄວາມລັບລະບາດນີ້ພີ່ນ້ອງ. 3 ເດືອນຮຽບຮ້ອຍ. ເຊັດກອງດອງ. ເມົາຈຸ່ມເພຍໂລດ ຄວາມລັບບໍ່ມີເລີຍ. ນະ ເຊັດເຮົາ ນະ ເຮົາເຊັດເຂົາ. ເຂົາເຊັດເຮົາ ເພາະວ່າ ປ້າດ ເວົ້າສູ່ແມ່ຟັງດູ. ຮຽບຮ້ອຍໂລດແມ່ເອີຍ ເຮົາກໍລໍເຮົາໄປກິນຫັ້ນກິນນີ້ແລ້ວເຮີ້ຍ. ໂອ້ ຂະໜາດສາວຈິ້ວນີ້. ເອັງວ່າລູກເອັງຖາມຫົວຢ່າງດຽວ. ເອີ ອ້າວ ກໍມາເວົ້າພື້ນໂຕະເລີຍບາດນີ້ມາ ກ່ອນຊິຄົບ. ເອັງບໍ່ໄດ້ມີພື້ນ. ກໍໄປບາງ ພໍ້ກັນຢູ່ໃສ? ມາບາດ ຍັງບໍ່ທັນຈົບ. ຍັງບໍ່ຈົບ. ຊິຖາມຕໍ່ຢູ່ນີ້. ໂຕນມັນໄກ ເອງມາຢູ່ກັບບ້ານ. 3 ເດືອນແລ້ວກໍ ຊິໄກຍັງເຮີ້ຍ ບັດລະຄາໄກ. 3 ເດືອນແລ້ວກໍລຸຍເລີຍແມ່ນບໍ່? ເຮີ້ຍ ກິນຊ່ອຍກັນເດີ ຢ່າໂຕນເດີ ບັດນີ້ບໍ່ໄຫວແນວນີ້. ໂຕນເຮົາປັ້ນເຂົ້າ ປ້າ ອີຫຍັງອັນນີ້ນະ. ຄົນລະຂ້າງ. ບໍ່ລາວບໍ່ຕັ້ງ. ເຂົ້າໂຕນກັນບາດນີ້ພີ່ນ້ອງເອີຍ. ເຫັນທັບມັນໄປລະ ປະມານນີ້ເມຍໄປ. ເພິ່ນກໍຊິເລົ່າປະຫວັດເພິ່ນ. ເພິ່ນກໍຊິເລົ່າ. ເອີ ອ້າວ ທ່ານນະເລົ່າແລ້ວບາດນີ້. ຫຼາຍ ອັນນັ້ນໃຫ້ລາວເລົ່າແຮງເລື່ອງຫຼາຍ. ມີແຕ່ພື້ນ ເພິ່ນນະມີແຕ່ພື້ນ. ຍ່າງບໍ່ໄອ້ບ້ານ ໄອ້ບ້ານຍ່າງມາບໍ່? ຂີ່ລົດເອົາວ່າເຮີ້ຍ. ມາຮອດຝົນຕົກ. ເອີ ບ້ານ ຄົນດີເນາະ. ຈິ້ວນີ້ຍັງຢາກຮູ້. ເອີ ເພິ່ນມາຍາມ ເລື່ອງນາງຈິ້ວຍັງບໍ່ໄດ້ຈົບ. ລົດເປັນໄລ ມາຈິ້ວ. ເຮົາເປັນ ບໍ່ຍິງຄຳຖາມນະ ມັນບໍ່ໄດ້ ໃຫ້ມັນຈົບ ໃຫ້ມັນຈົບ. ມັນໄຫຼ. ມັນເປັນຕາຍາກເລີຍ. ເຫັນແຕ່ມັນເອົາອັນນີ້ຜູກແຂນກັບໄປ ບໍ່ໄດ້ຖາມ ບໍ່ໄດ້ສອບສວນ. ມາຈິ້ວ ພີ່ນ້ອງຍັງຊິຖາມຕໍ່ ຍັງມັນຫຼີກບໍ່ໄດ້ ມາຈິ້ວນະມື້ນີ້ນະ. ໂອ້ຍ ເຕັມໄດ້ບອກໝູ່ກ່ອນ. ເບິດແລ້ວຜັກອັນນີ້ທາງນີ້ເຮີ້ຍ. ຈິ້ວ ຈ້າ. ໃຊ້ເວລາເຫິງຢູ່ ເຂົາຈັ່ງອັນ ເຂົາຈັ່ງເປີດໃຈຮັບເຮົານະ. ເວລານະ ໂອ້ ເບິ່ງ ບໍ່ດົນ. ເຈົ້າເຂົາກໍເລັງເຂົາຢູ່ບໍ່ຈັກຈີບ ເຮົາກໍງາມຫັ້ນເດ້. ແຕ່ວ່າອັນຈິງນະ ເຮົາ ອັນນີ້ເຮີ້ຍ ຜັກກາດຂາວຕົວນະ ເອົາມາລົງໝໍ້ ກະເຕາະຕົວນະ ກະເຕາະຕົວນະ ຜັກກາດຂາວ ມາຈຸ່ມລົງນີ້. ຄຳຈັນນະບໍ່? ຄຳຈັນເດ້ ລາວກໍເຮັດວຽກຢູ່ນຳກັນ ເອີ ເນາະ ໄອ້ປັງ ນະ ຫອມບົວທາງນັ້ນກໍຍັງ ເອົາມາທາງນະ ມາລົງໝໍ້. ແລ້ວບັດນີ້ອັນ ມາໄອ້ບາງພັກນະ ອັນໄອ້ໄຊ ຫອມບົວນະ ເຮົາໄປກິກກັບໄອ້ຄຳຈັນ ລາວວ່າທຳອິດ ແອບຫຶງ ນະ ເຫັນບອກຜູ້ຊາຍແອບມີໃຈເດີ ເອີ ແມ່ນ ຈັ່ງຊີ້ລະເຮົາງາມນະ. ເພາະວ່າເຮົານະຊິໄປວຽກນຳກັນຕະຫຼອດ ໃນການລົງວຽກນຳລາວຕະຫຼອດ. ກໍເລີຍແອບຫຶງ ແຕ່ວ່າກໍໄມ່ໃຊ່ນະ ບໍ່ໄດ້ໄປ ບໍ່ໄດ້ລົງວຽກນຳກັນ. ເອີ້ນຊື່ຜົວນີ້ໄຜບໍ່? ໄຊ ພອນໄຊ. ເອີ ພອນໄຊ ເອີ ພອນໄຊ. ພໍ້ກັນຢູ່ຫັ້ນ ຄັນບໍ່ໄດ້ໄປເຮັດວຽກກໍບໍ່ໄດ້ພໍ້. ແລ້ວເຈົ້າ ຫຼືວ່າອາດຈະພໍ້ໄປທາງອື່ນບໍ່? ມັນບໍ່ ມັນນີ້ແຫຼະ ມັນບໍ່ໃຊ່ມັນຊິພໍ້ນະ ເຂົາ ເອີ ນັ້ນແຫຼະ ແນວມັນຊິອີ່ມ ແນວເພິ່ນຊິອຶດ ເພາະວ່າເຮົາຈົບມານະ ເຈ້ ຫຼາຍປີແລ້ວ ລົງເລີຍເຈ້. ແບບໄວເລີຍເວີຍ. ກໍເລີຍໄປສາມາດເຮັດ ເອີ ຊິແບບບໍ່ໄດ້ນະ. ແມ່ ອີພໍ່ເປັນຕາມື. ອີ່ມແລ້ວເດ້ພີ່ນ້ອງ ທ້ອງຕຶງລະບາດນີ້. ນີ້ບໍ່ເຂົ້າເອົາໃສ່ ບໍ່ເຂົ້າໃສ່ມັນຊິຫຍາບ ຈຸ່ມເຫິງມັນຊິຫຍາບ. ອີ່ມແລ້ວໄດ໋ ພໍ ໄດ້ຍັງຫຼາຍຢູ່ເດ້ນີ້. ອີ່ມແລ້ວບໍ່ຫຼັງ ຮຽບຮ້ອຍ ອີ່ມແລ້ວ. ຈັກໂມງຈັກຍາມລະເຮີ້ຍບາດນີ້? ຈັກ ເບິ່ງຮອດໂມງເຮີ້ຍ. ເພິ່ນຂີ່ລົດຫຍັງເນາະ ເຂົາເອີ້ນຂີ່ລົດເລາະເມືອງ. ເອົາອີກບໍ່ແມ່? ເອົາລະ ຈັກ ເພິ່ນເລາະເມືອງ. ນ້ອງດາວ. ເພິ່ນບໍ່ເຄີຍໃສ່ ລືມ. ບ່າຍໂມງເລີຍ. ອັນຕິວແພງ ລາວແພງ. ຂະໜາດວ່າ ຂະໜາດວ່າໄດ້ກິນໄວຍັງບ່າຍໂມງແລ້ວດຽວນີ້ນະ ເນາະ. ເວລາມັນໄມ່ໄດ້ລໍເຮົານະ ມັນໄມ່ລໍເຮົານະ ເວລານະ. ຂະໜາດຊຸເພິ່ນມາຮອດເຊົ້າເລີຍ. ນີ້ກໍຄືວີຊາຢາກໄດ້ຜົວ ເຮົາຕ້ອງເຮັດແບບນີ້ ເຮັດແບບຈິ້ວ. ແບບຈິ້ວເພິ່ນໄດ້. ໂຄດຕົວະ. ຄັນບໍ່ເຮັດແບບຈິ້ວ ລວບຫົວລວບຫາງໂລດ. ລວບລັດຕັດຕອນເລີຍນະ. ລວບຫົວລວບຫາງຮຽບຮ້ອຍ ຈົບ. ໝົກປາຊິວໄຂ່ ສາມີລາວໄປກາງມອງຕະຫຼອດ. ໝົກປາຊິວກໍໄດ້. ມອງປີສັງຜັດໃຫຍ່ກະດອກກະດີ. ເອົ້າ ມອງປາຊິວ ບໍ່ເດ້ ປາຊິວພາຍນີ້ແຫຼະ ປາຊິວພາຍນີ້ແຫຼະ ບໍ່ແມ່ນປາຊິວອ້າວ. ຢ່າບອກວ່າລາວຕັດຫົວນະເຮີ້ຍ. ເດັດຫົວ. ມັນດູຄືບໍ່ໝັ້ນແທ້. ເອົ້າ ໝົກໃສ່ແລ້ວມັນແຍະໃສ່ຫົວມັນເນາະ. ເອົາອອກຈົນເບິດ ແຊບເນາະ ເປັນຫາເປັນຄຳ ມັນແຍະ.